າຍດີ ສະບາຍດີທຸກຄົນ. ມື້ນີ້ເຮົາແລ້ວວຽກແລ້ວ. ຢ່າໄປຖ່າຍມັນໂລກໃຫ້ອາຍເຂົາແລ້ວ. ເຮົາແລ້ວແລ້ວ ມື້ນີ້ອອກ 6 ຫ້ອງເນາະ. ມື້ນີ້ເຮົາຊິມາເປີດໂຕແມ່ບ້ານຄົນທີເຈັດເນາະ. ລາວມາແຕ່ມື້ວັນຫຍັງເກາະ ວັນທີ 8 ເຮົາໄດ້ເງິນ ວັນທີ 9 ບໍ່? 9. ລາວມາແຕ່ມື້ວັນທີ 9 ເນາະ 9 10 11 12 13 4 ມື້ເນາະ. ແຕ່ບໍ່ຮູ້ວ່າລາວຊິຢູ່ນຳເຮົາຈັກມື້. ບໍ່ເວົ້າດອກຈັກເດືອນນະ ເທົ່າໃດກໍໄປລະ ເວົ້າວ່າຢູ່ຈັກມື້ເຮົາແລ້ວນະ. ໂອ້ຍ ດຳບໍ່ດຳ ຜີນີ້ ເຈົ້າຄິດວ່າເຈົ້າຊິຢູ່ນີ້ຈັກເດືອນ? ລອງຄິດໄປກ່ອນ. ເວົ້າໄປເອງວ່າຄິດໄປປະມານ ປະມານເດືອນໜຶ່ງຊະ. ໂອເຄນະທຸກຄົນ ເດືອນດຽວ. ລໍໄປກ່ອນ. ໂອ້ ທຳໃຈແລ້ວຊັ້ນນະ ທຳໃຈໄວ້ແລ້ວເນາະ. ໂອເຄ ດຽວເຮົາໄປເຮັດວຽກເລີຍເນາະ. ກໍໄດ້ຫັ້ນແຫຼະ ບາງຄົນກໍ 2 ເດືອນ 3 ເດືອນ ບາງຄົນກໍອາທິດໜຶ່ງ ອອກໄປ 2 ອາທິດ. ຊື່ອັນຄົນລ່າສຸດທີ່ອອກໄປນີ້ກໍອາທິດດຽວ. ແຕ່ຖ້າເບິ່ງເຈົ້ານີ້ຊິໄດ້ຈັກອາທິດເນາະ? ຈັກມື້ແລ້ວເກາະ ຈັກມື້ແລ້ວເກາະ? ມາວັນທີ 9 ບໍ່? 9 10 11 ມື້ນີ້ວັນທີຫຍັງ? ມື້ນີ້ 12 ບໍ່? ເນາະ ຢ່າງໜ້ອຍກໍໄດ້ເດືອນຊະເນາະ. ກໍຄືເຂົາບອກຕອນເຈົ້າມາຫັ້ນແຫຼະ ຜູ້ນັ້ນກໍເປັນແບບນີ້ ແບບນີ້ ແບບນັ້ນ. ມັນຮອດປີແຕ່ເດືອນ 8 ອັນນີ້ເດືອນ 11 ແລ້ວຫວາ ແມ່ນບໍ່? ຂຶ້ນກໍຂຶ້ນໃຫ້ທຸກປີຫັ້ນແຫຼະ ແຕ່ວ່າຂຶ້ນໃຫ້ປີລະ 3 ແສນ. ເມື່ອຍແຫຼະເນາະ ໃຜຊິບໍ່ເມື່ອຍກໍຊ່າງວ່າ. ເມື່ອຍກໍອົດເອົາ. ຄັນເຈົ້າຊິອອກ ເຈົ້າກໍຊອກວຽກໃໝ່ໃຫ້ມັນໄດ້ກ່ອນ ແລ້ວກໍຈັ່ງອອກ. ບໍ່ແມ່ນອອກໄປແລ້ວກໍຢູ່ລະ ກໍຊິອອກໄປເຮັດຫຍັງ ກໍຢູ່ນີ້ກ່ອນ. ຕອນນີ້ກຳລັງເຂົ້າມາ ບໍ່ທັນເວົ້າເລື່ອງອອກ. ຄັນໄດ້ດີກໍໄປແລ້ວແຫຼະເນາະ ຊິອົດທົນຫຍັງ. ຕົວເອງຖິ້ມເອງເນາະ. ບໍ່ນັບເຮົາເດ້ ນັບແຕ່ຄົນທີ່ວ່າມາແລ້ວກໍໄປ ມາແລ້ວກໍໄປຫັ້ນນະ. ລຸ້ນນີ້ລຸ້ນບຸກເບີກເນາະ. ມາເຊາະຂີ້ປູນພຸ້ນຕົວະ. ແມ່ນ. ແມ່ນບໍ່? ເທື່ອໜ້ານະ ຄັນເຈົ້າຊິລ້າງຫ້ອງນ້ຳນະ ເຈົ້າກົດຊັກໂຄກຫັ້ນກ່ອນ ແລ້ວກໍຈັ່ງເປີດ ເຂົ້າໃຈບໍ່? ເທື່ອມັນມີຢູ່ຫັ້ນ ແລ້ວກໍກົດລົງເລີຍ ເອີ ມັນຈັ່ງບໍ່ເຫັນ. ອັນທຸກຄົນ ລາວເບິ່ງຊົງລາວກໍເຮັດໄດ້ເດ້ ເພາະຂ້ອຍເວົ້າອັນນີ້ ເຈົ້າຫັ້ນນະ ເຈົ້າກໍເຮັດວຽກໄດ້ຢູ່ ແຕ່ວ່າບັນຫາຫັ້ນນະ ວ່າລາວຊິຢູ່ນຳເຮົາດົນບໍ່ ແຕ່ວ່າເບິ່ງລາວເຮັດໄດ້ຢູ່. ລືມ ບອກໂລດ ມັນນັ້ນມັນນີ້ລືມ. ມັກລືມ. ເອີ ມັກລືມ. ລືມແລ້ວເຮົາບອກ ຄັນເຮົາບອກຫຼາຍແລ້ວເຈົ້າຢ່າຮ້າຍເດີ. ເອີ ໂອເຄ ຕາມນີ້ທຸກຄົນ. ແລ້ວເຮົາອັນ ເຮົາເຮັດແລ້ວ ສີດສະເປໃສ່. ຊ່ວງນີ້ແຂກອອກຫຼາຍໆ ດີແຕ່ລາວມາສະໝັກວຽກເນາະ ບໍ່ຕາຍຜູ້ດຽວຂ້ອຍ. ບໍ່ຄຽດ ແລ້ວກໍບໍ່ມາເລີຍຊິວ່າ. ຊິຮ້າຍໃຜ? ຂ້ອຍແຮງ ຄັນເວົ້າຮ້າຍນີ້ຂ້ອຍບໍ່ໄດ້ຮ້າຍດອກ ແຕ່ວ່າເວົ້າເລື່ອງສອນວຽກຂ້ອຍກໍສອນຢູ່ ຜູ້ໃດເວົ້າຍາກຫຼາຍຂ້ອຍກໍເວົ້າຫຼາຍເທື່ອ ຂ້ອຍກໍຢາກຮ້າຍຄືກັນ. ຄືຄົນທີ່ອອກລ່າສຸດນີ້ເນາະ ໃຫ້ບອກທຸກຫ້ອງເລີຍນະ ບໍ່ແມ່ນວ່າບອກທຸກມື້ນະ. ຄືລາວເວົ້າແລ້ວ ເຮົາເວົ້າແລ້ວລາວບໍ່ຈື່ຫັ້ນນະ ບໍ່ຈື່ແບບຄືເກົ່າເລີຍນະ ແບບເຮົາເວົ້າວ່າ ເອີ ຄືລາວລ້າງຫ້ອງນ້ຳເນາະ ເຮົາວ່າ ອັນນີ້ ອັນນີ້ ນີ້ເຈົ້າເຮັດເດີ ມັນບໍ່ສະອາດ. ເອີ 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 ບັດເຮັດຫ້ອງ ຜູ້ທີ່ອອກລ່າສຸດນີ້ ໂອ້ຍ ບໍ່ໄດ້ ບໍ່ໄດ້ ບໍ່ໄດ້. ເວົ້າຫຍັງເວົ້າໃຫ້ເຮົາໄດ້ຫົວໜ້າ ເວົ້າໃຫ້ຂ້ອຍ ແມ່ນວ່າເຮົານີ້ຄືບໍ່ບອກເຂົາ ຫົວໜ້າກໍວ່າເນາະ. ອັນ ມື້ນັ້ນ ອັນ ຂ້ອຍພັກວຽກເນາະ ມື້ວັນທິດ ແລ້ວລາວ ອັນ ແມ່ບ້ານຢູ່ສາຂາໜຶ່ງມາຊ່ອຍເນາະ ອະນາໄມຫ້ອງແຂກຢູ່ຫັ້ນນະ ເອົາພອຍກວາດເອົາ ບໍ່ໄດ້ເອົາເຄື່ອງດູດຝຸ່ນດູດດອກ ເຮັດຈວດໆໆ ແລ້ວ ແລ້ວເນາະ ອັນ ແຂກວ່າ ເອົ້າ ລາວແລ້ວແລ້ວ ຜົມຄືຍັງຄືເກົ່າ ແຂກທວງນະ. ໂອ້ ດີແຕ່ວ່າຂ້ອຍບໍ່ໄດ້ມາມື້ນັ້ນ ເຮັດກັບແມ່ບ້ານອັນສາຂາໜຶ່ງ. ໂອ້ ວ່າເປັນແນວນັ້ນກໍບໍ່ໄຫວຕິເບາະ. ກະຊິສ່ຳເຈົ້າຫັ້ນແຫຼະ. ຖູພື້ນກໍຖູໄປໜ້າ ບໍ່ແມ່ນຊິຖູກັບຫຼັງ. ໂອ້ ວ່າເອົາ ຄືຊິເຮັດຫຼາຍແນວແທ້.